ເຂົາເຈົ້າບໍ່ຮູ້ແຫຼະເນາະ ແຕ່ວ່າເພິ່ນເລືອກເອງລົດ ເພາະວ່າບ່າວບຸນຄົງເອົາມາຢ້ານແບບວ່າຍາກ. ໂດຍ ຊິໄປເລືອກເອງ. ໂດຍ ເນາະ. ໂອ້ ລົດຍັງບໍ່ທັນລ້າງເດ້ນີ້ເນາະ. ໂດຍ ແມ່ນລະ. ແມ່ນຢູ່. ໄປ ຫາເລາະຕະຫຼາດກ່ອນ. ໂດຍ ກິນບໍ່? ກິນ ຂອບໃຈເດີ. ໂດຍ ໂດຍ ເນາະ ແລ້ວທາງບ່າວແກ້ວເພິ່ນຊື້ ໂດຍ ແລ້ວກະເພິ່ນຊື້ມາຝາກໃຫ້ລູກສາວ ແລ້ວກໍເລີຍແບ່ງໃຫ້ທາງນ້ອງແດ່ເນາະ. ມີຫຍັງກະແບ່ງກັນເລັກໆນ້ອຍໆ. ໂດຍ ເຮັດຫຍັງມື້ນີ້? ໜຶ້ງເຂົ້າ. ໂດຍ ໜຶ້ງເຂົ້າ. ໂອ້ ກິນເຂົ້າກິນນ້ຳແລ້ວ? ຍັງ. ໂດຍ. ອ້າວ ພີ່ນ້ອງ ເປີດພາບມາມື້ນີ້ກະມາພໍ້ກັບຢູ່ຫວຽດນາມ ພີ່ນ້ອງເນາະ. ມື້ນີ້ກະມາສົ່ງທາງບ່າວແກ້ວເພິ່ນເນາະ ໄປຊື້ລົດເນາະ ພີ່ນ້ອງ. ນີ້ແຫຼະ ລົດໂຕນີ້ແຫຼະ ພີ່ນ້ອງ ເພິ່ນຊື້ເນາະ ລົດຫວຽດ ພີ່ນ້ອງ. ອ້າວ ພີ່ນ້ອງ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງທຳມາຫາກິນຄືເກົ່າ ພີ່ນ້ອງເນາະ. ໄປໆ ພີ່ນ້ອງເນາະ ຊື້ເປັນທີ່ຮຽບຮ້ອຍແລ້ວ ພີ່ນ້ອງ. ຕອນໄປເມື່ອກີ້ນີ້ກະບໍ່ໄດ້ຖ່າຍຄລິບ ເພາະວ່າຝົນຕົກ ຝົນຕົກແຮງອີ່ຫຼີ ພີ່ນ້ອງເນາະ ກໍເລີຍວ່າຂາກັບກະຊິຖ່າຍຄລິບຖ່າຍທຳໃຫ້ພໍ່ແມ່ພີ່ນ້ອງຮັບຊົມເນາະ. ນີ້ກະຢູ່ປະເທດຫວຽດນາມ ພີ່ນ້ອງເນາະ ມາກັບສອງຄົນເນາະ ຄົນ ທາງບ່າວແກ້ວເພິ່ນຂັບລົດ ທາງອາຈານລາວເນາະ ຢືມລົດເພິ່ນ. ເສັ້ນທາງໄປຫວຽດເນາະ ເນາະ. ໄປໆ ເນາະ. ສອງຄົນ. ໄປນີ້ກໍ ໂອ້ ລົດເຈົ້າຂັບໄວໆ ພີ່ນ້ອງ ເຮົາກໍບໍ່ຄ່ອຍເກັ່ງປານໃດຂັບລົດ ເພາະວ່າເຮົາໄປເມືອງເຂົາກໍຄ່ອຍຂັບໄປ ຄືເຂົາເຈົ້າ ເຈົ້າມັນຊິນແລ້ວເນາະ. ຈັກບ່າວແກ້ວເພິ່ນຊິຊື້ໃຫ້ໃຜບໍ່ຮູ້ ລົດ ເພິ່ນວ່າມີລຸ້ນຢູ່ ເພິ່ນວ່າເນາະ. ຊື້ຢູ່ຫວຽດນາມ. ເອົາ ຕັດພາບມາອີກ ຕອນນີ້ກະຮອດຕະຫຼາດລາວບາວແລ້ວເນາະ ເນາະ ໃກ້ຊິຮອດຊາຍແດນລາວຫວຽດແລ້ວເນາະ. ພາບ່າວແກ້ວເລາະຕະຫຼາດກ່ອນພີ່ນ້ອງ ມື້ນີ້ ຫຼັງຈາກທີ່ຊື້ລົດມາແລ້ວກະຊິໃຫ້ເພິ່ນເລາະຕະຫຼາດກ່ອນ ເພາະວ່າເພິ່ນກະຄັ້ງແລກນີ້ແຫຼະ ເພິ່ນວ່າບໍ່ເຄີຍໄປຈັກເທື່ອຢູ່ຕະຫຼາດຫວຽດນາມເນາະ. ປະມານນີ້ແຫຼະເນາະ. ຈອດຢູ່ນີ້ບໍ່ ລົດເຮົາບໍ່? ເນາະ. ຈອດຢູ່ນີ້ກໍໄດ້ເນາະ. ສະບາຍດີເດີ. ໂດຍ ສະບາຍດີເນາະ. ມາຄັ້ງແລກພີ່ນ້ອງ. ຄັ້ງແລກບໍ່ ບໍ່ແກ້ວ? ຄັ້ງແລກ. ໂດຍ ນີ້ລົດເພິ່ນກະບໍ່ໄດ້ລ້າງພີ່ນ້ອງ ແຈ່ມໆ. ໂດຍ ເພິ່ນມາເລືອກເອງເດ້ນີ້ ເຈົ້າຂອງເພິ່ນເລືອກເອງເນາະ ເພາະວ່າເພິ່ນກະຊິຊື້ໃຫ້. ເອົາ ພີ່ນ້ອງເນາະ ຕັດພາບມາອີກບາດນີ້ພີ່ນ້ອງເນາະ ກະຢູ່ບ້ານ 24 ດອກແຄເນາະ ຫຼືວ່າບ້ານທາງນ້ອງໃຈດີພີ່ນ້ອງເນາະ. ມາອີກລອບນີ້ກະ ປ້າ ປ່ຽນແປງແລ້ວພີ່ນ້ອງເນາະ ມີຟືນມີໄຟແລ້ວເນາະ. ນີ້ ມາເອົາລົດທາງອາຈານລາວເພິ່ນໃຫ້ເຮັດໂຕນີ້ແຫຼະ ແຕ່ເກົ່າແຕກເສື້ອເພິ່ນ ແຕ່ເພິ່ນວ່າໃຫ້ຫວຽດຈອດໃຫ້ຄືນ ພໍດີບ່າວບຸນຄົງກໍເອົາໃຫ້ຫວຽດຈອດໃຫ້ຄືນ ກໍໂອເຄເລີຍບັດນີ້ເນາະ ກໍບໍ່ເຫັນຫຍັງເລີຍ ເພິ່ນກໍວ່າໄດ້ເລື່ອງຢູ່ເນາະ. ໂດຍ ເອົາ ຕອນນີ້ກໍຮອດບ້ານແລ້ວເນາະ ລົດກໍຮອດເປັນທີ່ຮຽບຮ້ອຍແລ້ວ ລົດທາງບ່າວແກ້ວເນາະ. ເອົາ ສະບາຍດີອີກເນາະ. ໂດຍ ມາຕໍ່ອີກ ຄລິບຕອນທີ່ຂີ່ລົດນັ້ນແຫຼະພີ່ນ້ອງເນາະ. ເອົາ ຊິໄປຫາທາງນ້ອງກ່ອນເນາະ ນ້ອງດອກແຄກ່ອນພີ່ນ້ອງ. ອໍ ເຮົາກໍບໍ່ໄດ້ມີຫຍັງຕອນເພິ່ນເນາະ. ເອົາ ກໍມີແຕ່ຊິປັ່ນໝາກອາຫຸ່ນ ທາງບ່າວແກ້ວເພິ່ນຊື້ໃຫ້ເນາະ ຊິມາແບ່ງກັບທາງນ້ອງດອກແຄກ່ອນເນາະ. ເນາະ ນີ້ ແບ່ງກັນເນາະ ເທື່ອເລັກນ້ອຍ ໝາກອາຫຸ່ນ ກະທາງບ່າວແກ້ວເພິ່ນຊື້ ກະຊິມາແບ່ງໃຫ້ທາງນ້ອງດອກແຄກ່ອນພີ່ນ້ອງນະ. ໂອ້ຍ ເຮັດຫຍັງເດ້? ສະບາຍດີ. ໂດຍ ເອົ້າ ເຮົາກໍບໍ່ໄດ້ຊື້ຫຍັງເລີຍເດ້ ມາແຕ່ຫວຽດເພິ່ນ ບໍ່ໄດ້ຊື້ຫຍັງ ພ້າວແດ່ເນາະ ເພາະວ່າທາງອາຈານລາວເພິ່ນຢາກໄດ້ເງິນບໍ່ ຫຼືວ່າເນາະ ເພິ່ນແຊັດຫາບ່າວບຸນຄົງໃຫ້ກົດເງິນໃຫ້ແດ່ເດີວ່າ 10 ລ້ານ ເພິ່ນວ່າ ເລີຍບ່າວບຸນຄົງກໍກົດເງິນໃຫ້ເພິ່ນ. ຜູ້ໃດເນາະ ໂຊກດີ. ໂດຍ ເນາະ ກະຈັກໃຜແຫຼະໂຊກດີເນາະ 10 ລ້ານກີບພີ່ນ້ອງ. ໂດຍ ບ່າວບຸນຄົງກໍກົດເປັນທີ່ຮຽບຮ້ອຍແລ້ວ ກໍໃຫ້ເພິ່ນແດ່ ພ້າວແດ່ ເພິ່ນໂທນຳໆ ຢູ່ສອງສາມເທື່ອເພິ່ນໂທ. ຫາກະໜຶ່ງນີ້ ອຸ່ນເຂົ້າ ໄດ້ ຢູ່ດີມີແຮງບໍ່? ດົນແລ້ວບໍ່ໄດ້ເຂົ້າຫາເນາະ. ໂອ້ ໄດ້ແລ້ວເປັນທິດພຸ້ນແຫຼະ. ບໍ່ຮອດບໍ່? ບໍ່ຮອດເນາະ. ຮອດແລ້ວເນາະ. ຮອດ ຮອດແລ້ວເປັນທິດ. ມື້ນີ້ກໍນ້ອງຊາຍມາຫາ. ມື້ນີ້ຫັ້ນນະ? ໂດຍ. ໂອ້ ເພິ່ນຕັ້ງຊ່ອງໃໝ່ອີກເດ້ເພິ່ນນະ. ໂດຍ. ຕັ້ງຊ່ອງໃຫ້ທາງອາຈານລາວເພິ່ນ. ສາຍອີ່ຫຍັງເກາະ? ສາຍລຸຍ. ສາຍລຸຍ. ໂດຍ ເນາະ ເພິ່ນຕັດເອງ ຕັ້ງເອງ. ໂດຍ. ເພິ່ນວ່າ ເອົາ ເປັນໄດ້ຫ້ອງນ້ຳເຮົາ ໃຊ້ຄັກຢູ່ບໍ່? ໂດຍ. ໂດຍ ໂດຍ. ສະບາຍ. ໂດຍ ເນາະ. ສະບາຍແລ້ວ. ສະບາຍ ກໍບໍ່ໄດ້ອາບແລ້ວຕິ ນ້ຳຢູ່ພຸ້ນບັດນີ້? ບໍ່ ອາບຢູ່ຫ້ອງນ້ຳເລີຍ. ໂດຍ ຄິດວ່າໄປອາບຢູ່ພຸ້ນຄືເກົ່າ. ໂອ້ຍ. ດຽວນີ້ຊັກຊົງເສື້ອກໍຊັກຢູ່ນີ້ໝົດ. ໂດຍ ແມ່ນແຫຼະ ສະບາຍເນາະ. ມີແຕ່ຕັກນ້ຳກິນຢູ່ພຸ້ນ. ໂດຍ ເພາະວ່າຊັກຊົງເສື້ອກໍສະອາດ ແບບວ່າເຮົາໃສ່ກະໂຫຼແລ້ວ. ໂດຍ. ເຮົາກໍຄືກັນ ຫາກະຕິດກະໂຫຼໃໝ່ໆນະ. ເຫັນຢູ່ບໍ່ຄລິບເຮົາ ໂຈນມາປຸ້ນຮ້ານ? ຮະ? ໂຈນປຸ້ນຢູ່ຮ້ານເຮົາ ເຂົາລັກ ບໍ່ແມ່ນປຸ້ນ ລັກມື້ຊືນນີ້ ມື້ວານນີ້ແມ່ນນະ ມື້ວານນີ້. ເຫັນບໍ່ ຄົນບໍ່? ບໍ່ເຫັນ ຈັກຄືຊິແມ່ນເດັກນ້ອຍກັບຜູ້ໃຫຍ່ນີ້ແຫຼະໄປນຳກັນ. ໂດຍ. ກໍເລີຍກາງຄືນນະ. ເອົາຂະໜົມບໍ່ ຫຼືວ່າເງິນ? ເອົາເຂົ້າເປົາໜຶ່ງ ແລ້ວກະມີເງິນ ເຮົາບໍ່ໄດ້ເອົາໄວ້ຢູ່ຫັ້ນ ບໍ່ມີເງິນແດ່ກໍມັນ ຄັບມີເງິນໃຜກໍເອົາໄວ້. ແບບວ່າລູກຄ້າຊື້ເຄື່ອງຫັ້ນ. ບໍ່ ເຮົາປະຢູ່ເຮືອນເລີຍ ວ່າຕອນນັ້ນ. ໂດຍ. ແຕ່ວ່າມີແຕ່ເຄື່ອງເກືອ ປິງນົວ ອີ່ຫຍັງຫຼາຍຢ່າງນະ ເພິ່ນເອົາ ນັບແຕ່ນ້ຳຫວານອີ່ຫຍັງນີ້ນະ ກະໄລ່ທັງໝົດກະປະມານຢູ່ ຕົກຢູ່ 3 ກັບ 4 ນີ້ແຫຼະ ປະມານນັ້ນແຫຼະເນາະ. ເພາະວ່າມີເຂົ້າແດ່ ແລ້ວກະມີຢາສູບອີ່ຫຍັງນີ້ແຫຼະ. ບໍ່ມີໃຜຢູ່ໃນຮ້ານເນາະ. ບໍ່ມີ ມີແຕ່ເຮົານອນຢູ່ເທິງໝົດ. ມີແຕ່ວ່າມື້ນີ້ເຮົາ ກໍໄດ້ນອນຢູ່ຮ້ານ. ໄດ້ນີ້ ມື້ນີ້ ຖ້າມັນເປັນເຫດແລ້ວ ແມ່ນແຫຼະເນາະ ທາງ FC ເພິ່ນຄອມເມັນມາວ່າ ບ່າວບຸນຄົງຄືບໍ່ນອນເຝົ້າ ເອົາ ຕອນນັ້ນກະບໍ່ໄດ້ຄິດນະ ມັນບໍ່ໄດ້ເສຍ ເຫັນ ຮ້ານອ້າຍຜິດ ແບບວ່າອ້າຍບໍ່ໄດ້ເຮັດປະຕູສອງປະຕູເຫັນ ໂດຍ ເຮັດສອງ ມັນຈະສະບາຍ ເພາະປະຕູໜຶ່ງເຮົາຊິເຂົ້າອອກມັນສະບາຍ. ໂດຍ ແລ້ວເຂົາລອດຢູ່ຫັ້ນ ມີແຕ່ວ່າເອົາໃໝ່ອີກມາແລ້ວ ຈຶ່ງໃສ່ອີກອັນໜຶ່ງ. ວ່າໂພ ມີແຕ່ປະຕູດຽວມັນຍາກ ໂດຍ ເວລາເຮົານອນຢູ່ໃນຫັ້ນແລ້ວມັນມີເຫດຫຍັງກໍ ແມ່ນ ຍາກ. ບັດ FC ຄອມເມັນມາວ່າ ໃຫ້ຊື້ວົງຈອນແດ່ວ່າ ວົງຈອນປິດແດ່ ກໍຈັກເທົ່າໃດວົງຈອນ ປະມານ ໂອ້ ຮອດ 2-3 ລ້ານນີ້ກໍຍອມຄືກັນແຫຼະ ໂອ້ຍ 3-4 ລ້ານ ຄັນວ່າປະມານຢູ່ 4-5 ແສນກໍໄຄແດ່ເນາະ ສ່ຳນັ້ນກໍໄຄແດ່ພີ່ນ້ອງ ເອົາ. ເສຍຫຍ້າແລ້ວແຫຼະ ໂອເຄ. ມື້ນີ້ແລ້ວເສຍຫຍ້າມັນ. ເອີ ເສຍຫຍ້າມັນຢູ່ໃສ? ຢູ່ພຸ້ນຫະ? ໂດຍ ຢູ່ສວນມັນ. ເອີ ລ້າງກ່ອນແຫຼະ. ເປັນໃດ ແຊບບໍ່? ໂດຍ. ໂດຍ ເອົາໃຫ້ແມ່ກິນນຳ ເພິ່ນກິນແລ້ວ. ມາແລ້ວ. ໂດຍ. ສະບາຍດີເດີ. ແຊບບໍ່ແມ່? ດົນແລ້ວບໍ່ໄດ້ເຂົ້າຫາທາງນ້ອງດອກແຄພີ່ນ້ອງ. ເອົາໂລດເດ້ ກິນໂລດ. ຮູ້ຢູ່ບໍ່ເພິ່ນ? ຮູ້ຢູ່. ເອີ ໂດຍ ໂດຍ ໂດຍ. ນີ້ແຫຼະ ເຮົາກຳລັງຊິຊື້ນີ້ ແຕ່ວ່າເຂົາເຈົ້າໂທເນາະ ແລ່ນໄວອີ່ຫຼີບັດນີ້ ປະໄປປະມາແລ້ວບັດນີ້. ເອີ ກິນແຫຼະ. ມື້ໃດກັບ ບໍ່ແກ້ວ? ວັນທິດ. ຫຍັງເກາະ? ວັນທິດ. ວັນທິດ. ມື້ນີ້ວັນຫຍັງເກາະ? ວັນສຸກ. ວັນສຸກ. ໂອ້ ສະແດງວ່າຍັງສອງມື້ເນາະ. ເອົາໂລດ ກິນໂລດ. ບໍ່ມ່ວນເນາະ ບໍ່ແກ້ວ. ກໍຍັງບໍ່ມ່ວນ. ເອົ້າ ບໍ່ໄດ້ເປີດເພງ. ເອີ ເນາະ. ບໍ່ກິນ. ເອົາໂລດ ເຮົາໄດ້ແລ້ວຕອນນັ້ນນະ. ເຈົ້າວ່າຈະ ຈັ່ງໄດ້ໝາກໄມ້ໃຫ້. ໂດຍ. ເຂົາວ່າຈະເອົາຜົວນະ. ເອົາຜົວຢູ່ໃສບໍ່ແກ້ວ? ເກົ່າອະ ຈະເອົາຜົວ. ເອົາຜົວ ເອົາກົກໄມ້. ເອົາກົກໄມ້ອີກ ເພິ່ນວ່າ ເລືອກຫຼາຍ. ບໍ່ ເອົາບໍ່ຜູ້ບ່າວ. ວ່າເຮົາມາຕອນນັ້ນເພິ່ນກະຕຸ້ຍໆແດ່ ຢາກໄດ້ບົວ ແຕ່ວ່າດຽວນີ້ໄຄໆແດ່ເນາະ ແລ້ວເຮົາກໍລືມແລ້ວ ເອົາໃໝ່ນະ. ເອົ້າ ເປັນຫຍັງຕອນນັ້ນຕຸ້ຍໆ ດຽວນີ້ບໍ່ໄຄແດ່? ເອີ ໄຄແດ່ບໍ່? ຕອນນັ້ນຈ່ອຍ ຂ້ອຍວ່າ ຈ່ອຍແຮງ ດຽວນີ້ໄຄແດ່ເນາະ. ເປັນກະເພາະເດ້ອ້າຍ. ເປັນກະເພາະ. ເປັນ ໂດຍ ຫາກະກິນຮາກໄມ້ ຕອນຊ່ວງອ້າຍມາມັນຍັງບໍ່ໄດ້ເປັນ ຕອນນັ້ນຍັງຕຸ້ຍຢູ່. ຍັງຕຸ້ຍຢູ່ເພິ່ນ. ແມ່ນກິນແຕ່ໝາກເຜັດບໍ່? ບໍ່ ແບບນ້ອງເຮັດວຽກແລ້ວ ແບບວ່າກິນເຂົ້າບໍ່ຕົງເວລາ ມັນກໍເລີຍເປັນເດ້. ບໍ່ຕ້ອງປູກເດີ ໝາກເຜັດນະ ລົກຖິ້ມໂລດ. ບໍ່ປູກມັນກໍບໍ່ກິນ ມັນບໍ່ແຊບ. ອ້າວ ແລ້ວກໍເປັນກະເພາະເນາະ. ໂດຍ. ໃສ່ໜ້ອຍດຽວ. ເນາະ ບ່າວບຸນຄົງ. ໂດຍ ແມ່ນລະ. ປູກໂລດ ບໍ່ ລົກຖິ້ມ ກິນແຕ່ເກືອກັບແປ້ງນົວກໍພໍ. ໂດຍ. ໜຶ້ງເຂົ້າບໍ່ນີ້? ໂດຍ ອຸ່ນເຂົ້າ ອຸ່ນເຂົ້ານະ ເອົາເລີຍ. ເອົາໄໝ ໄປເປົ່າໄໝ ເປົ່າໄຟກ່ອນ. ໄດ້ໄປກິນ ມາເດີ ມາເດີ ໝາກຫຍັງກໍອະງຸ່ນເນາະ. ອະງຸ່ນ. ບໍ່ແມ່ນຕິ ອະງຸ່ນ. ອະງຸ່ນໃຫຍ່. ອະງຸ່ນ ແມ່ນລະ ໂຕໃຫຍ່ເນາະ. ໂລ 60 ພັນ. ໂດຍ ໂລ 60 ພັນ ທາງບ່າວແກ້ວນີ້ແຫຼະຊື້ເນາະ ຊື້ມາຝາກ. ມານຳກິນຈົນໄດ້. ໂດຍ. ແຊບໃດ ແຊບບໍ່? ເພາະນ້ອງຊາຍບໍ່ຢາກກິນເນາະ. ເອົາໂລດ ຍັງຢູ່. ມັນໄຫ້ໄດ້ຈັກໜ້ອຍ. ໄຫ້. ອັນນີ້ໝາກໄມ້ນີ້ ໝາກໄມ້ໄຫ້ ອ້າຍບຸນຄົງບໍ່ຢາກກິນເດ້ ມັນກໍເລີຍນັ່ງໄຫ້. ໂດຍ. ມາບອກຜູ້ບ່າວຕໍ່ໃຫ້. ບໍ່. ເປັນຫຍັງຄືບໍ່? ບໍ່ຢາກໄດ້ຜົວ. ຢາກໄດ້ຜົວ. ເປັນໄດເຮືອນຊານຝົນຕົກນີ້ ບໍ່ໄດ້ຮົ່ວຕິ? ມີແຕ່ວ່າຄັນວ່າຝົນຕົກແຮງ ມັນຟະ ມັນຈຶ່ງ ໂດຍ ມັນສາດເຂົ້າໄປແລ້ວມັນປຽກ. ອັນນີ້ບໍ່ໄດ້ປຽກແລ້ວ ເພາະວ່າອ້າຍສ້ອມແຊມໃຫ້ມື້ນັ້ນນະ. ໂດຍ ໂດຍ. ໃສ່ບານໃໝ່ບໍ່? ບໍ່ ອີ່ຫຍັງກໍຕິດ ເອົາໄປຕິດນະ. ອັນນີ້ເອົາໂຕ ໂຟມເນາະ ໂຟມ ໂຟມອັນນີ້ຕິດ ເອົາຈຸ່ມໃສ່ນ້ຳຫັ້ນນະ ຈຸ່ມໃສ່ນ້ຳແລ້ວເຮົາກໍໂຟ ປະໃສ່ ໃສ່ນ້ຳມັນ ບໍ່ແມ່ນນ້ຳ. ແມ່ນແຫຼະ ເວົ້າຜິດແລ້ວເນາະ. ເປັນຫຍັງເນາະ. ເຮີ້ຍ ໄດ້ຫ້ອງນ້ຳໃໝ່. ໂດຍ. ໃຜໃໝ່ໄດ້? ຮະ? ທຶນນຳໃຜນະ? ຫຶ? ທຶນນຳໃຜ? ທາງຜູ້ໃຫຍ່ຊ່ອຍເນາະ. ໂດຍ. ຜູ້ໃຫຍ່ຊ່ອຍນຳໃຜ? ນຳບ່າວບຸນຄົງບໍ່? ໂດຍ. ປາໂຕ ງາມເນາະເຮີ້ຍ. ເທົ່າໃດນະ? ຕົວນີ້ບໍ່? ໂດຍ. ຫ້ອງນ້ຳນີ້ ງົບກະປະມານຢູ່ 10 ປາຍນີ້ແຫຼະ. 10 ປາຍລ້ານ. ໂດຍ. ຄືເຫັນເທົ່າໃດເກາະ 30 ປາຍ. ອີຫຍັງ 30 ລວມຊື້ອັນນ່າໄມ້ອີຫຍັງນີ້ເນາະ. ຕົວນີ້ບໍ່? 20 ປາຍທັງໝົດ. 20 ປາຍເນາະ. ໂດຍ. ທັງອັນນີ້ພ້ອມ ແລ້ວໄປສ້ອມຕົວນີ້ພ້ອມ. ໂອ້ ສ້ອມແຊມອັນ ໂດຍ ເຮືອນນີ້ພ້ອມ. ແມ່ນແຫຼະ. ປະຕູ ແລ້ວກະລູກຕິ່ງ ແມ່ນ ແລ້ວກະຄັນໄດ. 21 ປະມານ ລວມທັງໝົດໄດ໋. ໂດຍ. 21 ກະຍັງຢູ່ເນາະ. ໂອເຄ. ໂດຍ. ຍັງຢູ່. ຄ່າສ້າງນີ້ເຂົາເອົາເທົ່າໃດ? ຄ່າສ້າງນີ້ 5 ລ້ານ 5 ລ້ານ 5 ຕົວນີ້ 5 ລ້ານ 5. ໂດຍ. ແລ້ວກະທັງຕົວນີ້ພ້ອມ 8 ລ້ານປາຍ 8 ລ້ານ 5 ເນາະ. ໂອເຄ. ໂດຍ. ກໍຈຳບໍ່ຜິດ ກໍປະມານນັ້ນເນາະ. ເປັນຕາສຽວເນາະ ມັນແບບມັນອັນນັ້ນເນາະ. ໂດຍ. ມັນເປັນຫີນແຫຼະ ມັນບໍ່ໄດ້ເຈື່ອນເດ້. ໂຍ ເວົ້າບໍ່ໄດ້ເລີຍເນາະ. ບໍ່ເຈື່ອນດອກ ເຮືອນເພິ່ນ ເພາະດົນແລ້ວເດ້ເນາະ. ເປັນຫີນ ນອນບໍ່ຫຼັບເດ້. ໂດຍ. ຝົນຕົກ ນອນບໍ່ຫຼັບບໍ່? ບໍ່ ເວລາລົມມັນແຮງ ເຫັນແບບວ່າລົມແຮງ ມັນກະແບບວ່າເຮືອນນີ້ມັນສັ່ນ. ສັ່ນເນາະ. ໂດຍ. ອ້າວ ພີ່ນ້ອງນະ ອໍ ພໍດີໄມ້ໝົດລະບາດນີ້. ພຸ້ນ ທາງນ້ອງດອກແຄ. ໂອ້ ພໍບໍ່ຊ່ຳນີ້? ສອງຄົນພໍຢູ່ເນາະ. ໂດຍ. ຢ້ານເຫຼືອອີກເນາະ. ເຫຼືອສອງຄົນ. ໂດຍ. ເຮັດຫຍັງມື້ກີ້ນີ້? ໃສ່ມາຕຳສົມແມ່ນບໍ່? ເຂົ້າ. ຄິດວ່າຕຳສົມ. ຫາກະມາແຕ່ສວນ ເພິ່ນໃສ່ຕຳ. ເອີ ສວນແຕ່ເສຍຫຍ້າ. ໂດຍ. ພໍດີເພິ່ນກໍມາ. ເອີ ໂດຍໆ ພໍດີແຫຼະ ຊິຫາອາຈວຍໄວໆ ເຫັນ ພໍດີໃຫ້ອາຈວຍເພິ່ນ. ອ້າວ ກະເພິ່ນຊ່ອຍວຽກນີ້ແຫຼະເນາະ. ຊ່ອຍວຽກ. ກິນຫຍັງມື້ນີ້? ກິນກະດູກໝູ. ກະດູກໝູ. ຊື້ມື້ວານນີ້ ແຕ່ວ່າ ຊື້ມື້ວານນີ້ ແຕ່ຍັງຢູ່ນີ້ ຍັງມື້ນີ້. ໂດຍ. ໂດຍໆ. ກິນໜ້ອຍດຽວກໍເລີຍເອົາໄວ້ນີ້. ໂດຍ. ໃສ່ຢູ່ບໍ່ນ້ຳບາດນີ້ ຕູ້ເຢັນເຮົາ? ໃສ່. ເອີ ໂອ້ ທາງນ້ອງແຕງຈິງເພິ່ນ ນ້ອງຂອງນ້ອງຊາຍເພິ່ນ ປ້າ ຫຼິ້ນຂີ້ຕົມໂພດ ເຕັມໝົດຊຸງເສື້ອ ແລ່ນເຂົ້າຫ້ອງນ້ຳເຈົ້າພໍດີມືດມາເລີຍ. ບໍ່ ເອີ ລົງນ້ຳຫ້ວຍເນາະ. ໂດຍ. ເອົາ ບັດນີ້ອ້າຍກໍຊິກັບກ່ອນເດີ ບັດນີ້ມັນຊິຄ່ຳມືດແລ້ວ. ໂດຍ ເນາະ. ເອົາ ທາງບ່າວແກ້ວເພິ່ນກໍຊິຖ່າຍຄລິບອີກເນາະ. ເອົາ ພີ່ນ້ອງ ກໍສຳລັບຄລິບນີ້ ບ່າວບຸນຄົງກໍຊິຂໍຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນທີ່ຕິດຕາມ ແລະ ຮັບຊົມຄລິບນີ້ໄປແລ້ວເດີ. ສະບາຍດີ.